ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 16 ພຶດສະພາ 2025 ທີ່ກະຊວງປ້ອງກັນປະເທດ, ໂດຍການເຂົ້າຮ່ວມຂອງສະຫາຍ ພົນຕີ ປະສິດ ທ່ຽງທຳ ຮອງລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີສະຫາຍ ພັນເອກ ໂຣມັນ ໂກວາເລັນໂກ ຫົວໜ້າຫ້ອງການທີ່ປຶກສາທູດຝ່າຍປ້ອງກັນຊາດແຫ່ງສະຫະພັນຣັດເຊຍປະຈຳລາວ, ມີຄະນະນຳກະຊວງປ້ອງກັນປະເທດ ຕະຫຼອດຮອດນາຍ ແລະ ພົນທະຫານເຂົ້າຮ່ວມ. ສະຫາຍ ພົນຕີ ປະສິດ ທ່ຽງທຳ ໄດ້ກ່າວວ່າ, ກອງທັບປະຊາຊົນລາວ ແລະ ກອງທັບສະຫະພັນຣັດເຊຍ ໄດ້ມີການພົວພັນສະໜິດແໜ້ນນຳກັນມາແຕ່ຍາວນານ. ປັດຈຸບັນການພົວພັນຂອງທັງສອງກອງທັບລາວ-ຣັດເຊຍ ຍິ່ງກ້າວເຂົ້າສູ່ລວງເລິກ ແລະ ເປັນຮູບປະທຳຫຼາຍຂຶ້ນ. ເຊິ່ງໄລຍະຜ່ານມາ, ນອກຈາກການຮ່ວມມືທາງດ້ານການແລກປ່ຽນຄະນະຜູ້ແທນນຳກັນເປັນປະຈຳແລ້ວ, ມີການພົວພັນທາງດ້ານການກໍ່ສ້າງບຸກຄະລາກອນ, ການຊ້ອມຮົບຮ່ວມກັນ, ການຊ່ວຍເຫຼືອດ້ານເຕັກນິກການທະຫານ, ການຊ່ວຍເຫຼືອດ້ານມະນຸດສະທຳ ແລະ ການສະໜອງອຸປະກອນເຕັກນິກການທະຫານຂອງສອງກະຊວງປ້ອງກັນປະເທດລາວ-ຣັດເຊຍ, ການຊ່ວຍເຫຼືອດ້ານເຕັກນິກການທະຫານ, ການຊ່ວຍເຫຼືອດ້ານມະນຸດສະທຳ ແລະ ການສະໜອງອຸປະກອນເຕັກນິກການທະຫານ, ສອງກະຊວງປ້ອງກັນປະເທດລາວ-ຣັດເຊຍ ໄດ້ມີສັນຍາຮ່ວມກັນຫຼາຍລະດັບ, ທັງຂັ້ນລັດຖະບານ ແລະ ຂັ້ນກະຊວງປ້ອງກັນປະເທດດ້ວຍກັນ. ທັງນີ້ກໍເພື່ອແນໃສ່ຮັດແໜ້ນຄວາມສາມັກຄີຊ່ວຍເຫຼືອກັນລະຫວ່າງສອງລັດຖະບານ, ສອງກະຊວງປ້ອງກັນປະເທດລາວ-ຣັດເຊຍ, ເປັນການຍົກລະດັບຄວາມສາມາດຂອງກອງທັບປະຊາຊົນລາວ ໃນການປົກປັກຮັກສາພື້ນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ. ຄວາມໝາຍປະຫວັດສາດ ແລະ ຜົນສະທ້ອນຂອງໄຊຊະນະຟາຊິດຕໍ່ຊາວໂລກ, ໄຊຊະນະຟາຊິດທີ່ສະຫະພາບໂຊວຽດ ແລະ ພັນທະມິດຍາດມາໄດ້ ເປັນໄຊຊະນະອັນຍິ່ງໃຫຍ່ ພາຍໃຕ້ການຊີ້ນຳນຳພາຂອງພັກຄອມມູນິດໂຊວຽດ. ປະຊາຊົນໂຊວຽດກໍຄືປະເທດພັນທະມິດ ແລະ ປະຊາຊົນຊາວໂລກໄດ້ສາມັກຄີກັນ, ອຸ້ມຊູຊ່ວຍເຫຼືອເຊິ່ງກັນແລະກັນ, ພ້ອມກັນເສຍສະຫຼະທັງຊີວິດເລືອດເນື້ອ ແລະ ຊັບສິນ, ຕໍ່ສູ້ຕ້ານການຮຸກຮານຂອງຟາຊິດຢ່າງດຸເດືອດພິລະອາດຫານ ແລະ ເດັດຂາດບໍ່ຍອມຈຳນົນ. ໄຊຊະນະຟາຊິດບໍ່ພຽງແຕ່ເປັນບາດລ້ຽວປະຫວັດສາດ, ຕັດສິນໂຊກຊະຕາກຳຂອງປະຊາຊົນໂຊວຽດເທົ່ານັ້ນ, ຍັງປົດປ່ອຍບັນດາປະຊາຊາດອອກຈາກການປົກຄອງຂອງຟາຊິດ, ຍັງເປັນການຕັດສິນຊະຕາກຳຂອງປະຊາຊົນຫຼາຍປະເທດອີກດ້ວຍ. ພາຍຫຼັງສົງຄາມໄດ້ສ້າງໃຫ້ມີບັນດາປະເທດສັງຄົມນິຍົມ, ເຊິ່ງເປັນລະບົບເກີດຂຶ້ນໃນໂລກ. ໄຊຊະນະຟາຊິດໄດ້ສົ່ງຜົນສະທ້ອນອັນດີໃຫ້ແກ່ການປະຕິວັດໂລກທັງຢູ່ເອີຣົບ ແລະ ອາຊີ, ໄດ້ສ້າງເງື່ອນໄຂເອື້ອອຳນວຍໃຫ້ແກ່ຂະບວນການປົດປ່ອຍຊາດຢູ່ບັນດາປະເທດເມືອງຂຶ້ນ ລຸກຂຶ້ນຕໍ່ສູ້ຍາດເອົາຄວາມເປັນເອກະລາດມາໃຫ້ຊາດຕົນ. ສຳລັບຢູ່ອິນໂດຈີນ, ໄຊຊະນະຟາຊິດໄດ້ສົ່ງຜົນສະທ້ອນອັນໃຫຍ່ຫຼວງໃຫ້ແກ່ການປະຕິວັດຢູ່ອິນໂດຈີນ, ໄດ້ເຮັດໃຫ້ການປະຕິວັດມີການຂະຫຍາຍຕົວຢ່າງວ່ອງໄວ ແລະ ກ້າວຂຶ້ນຕີເອົາຊະນະພວກລ່າເມືອງຂຶ້ນຝຣັ່ງ. ໄຊຊະນະຟາຊິດຍັງໄດ້ສະແດງໃຫ້ເຫັນເຖິງນ້ຳໃຈສາກົນ, ກຳມະຊີບອັນຜ່ອງໃສຂອງກອງທັບ ແລະ ປະຊາຊົນໂຊວຽດ. ມວນມະນຸດກ້າວໜ້າ ແລະ ຮັກຫອມສັນຕິພາບໃນໂລກ ລ້ວນແຕ່ຮັບຮູ້ຊາບຊຶ້ງເຖິງວີລະກຳອັນລ້ຳເລີດ, ຄວາມອົງອາດກ້າຫານ, ຄວາມສາມັກຄີອັນແໜ້ນແຟ້ນ ແລະ ຄວາມຈົງຮັກພັກດີຕໍ່ຊາດ ກໍຄືພັນທະສາກົນຂອງກອງທັບແດງ ແລະ ປະຊາຊົນໂຊວຽດທີ່ສາມາດພ່າຍແພ້ຟາຊິດໄດ້ຢ່າງສິ້ນເຊີງ.